ມື້ນີ້ຜູ້ຍິງກະຊິພາໄປທ່ຽວອີກແລ້ວ. ຊິພາໄປໃສ? ກໍຄືເຮົາຈະໄປບາງກອກ ໄປກໍໄປຜູ້ດຽວ. ການເດີນທາງຂອງເຮົາກະເລີ່ມຕົ້ນຈາກທີ່ເປັນຄົນສະຫວັນເນາະ ກະຂີ່ລົດແຕ່ມຸກມາອຸບົນ ແລ້ວກະຕໍ່ຈາກອຸບົນມາຂຶ້ນເຄື່ອງຢູ່ທີ່ອຸບົນເນາະ ແລ້ວກະໄປກຸງເທບ ແລ້ວ ເຮົາວາບມາຮອດນີ້ແລ້ວເດີ ຮອດແລ້ວກຸງເທບ ບາງກອກ ແຕ່ວ່າຊິໄປໃສຫັ້ນ ມາເບິ່ງກ່ອນອີກເທື່ອໜຶ່ງ. ຊັ້ນໜຶ່ງຊິມີປະມານສອງຫ້ອງ ອັນນີ້ກໍຄືອີກຫ້ອງໜຶ່ງ ຫ້ອງໜຶ່ງ ນີ້ຢູ່ຊັ້ນ 4 ແລ້ວກໍມີ ໂຕນີ້ຈະເປັນຫ້ອງນ້ຳ ນີ້ ຫ້ອງນ້ຳມີສອງຫ້ອງ ດຽວລອງເປີດໄຟເບິ່ງວ່າ ຫ້ອງນ້ຳປະມານນີ້ ຫ້ອງນ້ຳ ມີຫ້ອງອາບນ້ຳ ແຕ່ໂຕນີ້ກໍຈະເປັນຫ້ອງຖ່າຍ ອັນນີ້ຢູ່ຊັ້ນ 4 ບໍ່ມີລິບຢູ່ຊັ້ນ 4 ເພາະວ່າເບິ່ງຂະໜາດຫ້ອງນີ້ ເຫັນບໍ່ ເຫັນບໍ່ ສຸດແຕ່ສີນີ້ກໍຄືແບບອັນນັ້ນແຫຼະ. ນີ້ເຮົາມາ ຕອນນີ້ມາທ່ຽວແບບວ່າໃຊ້ເຮືອເປັນພາຫະນະຫຼັກ. ເຮົາມາເລີ່ມຕົ້ນຢູ່ທີ່ທ່າເຮືອສາທອນ ຄືຈຸດເລີ່ມ. ບັນຍາກາດເປັນແບບຈີນໆ ແລ້ວກະມາຊ່ວງເວັນນີ້ກະຍັງບໍ່ມີຫຍັງ ສ່ວນຫຼາຍເຂົາຈະມາຖ່າຍຮູບຫຼາຍກວ່າ. ท่าเรือ ท่าวัดอรุณ ผู้โดยสารที่ต้องการลงที่ท่านี้ กรุณาเตรียมตัวที่ด้านท้ายเรือ Wat Arun is open from 8 a.m. to 6 p.m. ນີ້ຈະເປັນວັດອະລຸນເນາະ ສິລະປະກໍຈະເປັນແບບ ຈະເປັນແກ້ວມາປະດັບ.